ຄັກເດ້. ກໍຟົດແລ້ວເນາະ ຄວາມເຜັດນີ້ກ່ອນເນາະ. ເນາະ ຕອນນີ້ກຳລັງກຽມເຄື່ອງກຽມຂອງ ຊິໄປລົງນ້ຳເນາະ. ດຽວໄປເບິ່ງນຳກັນວ່າຊິໄດ້ໜ້ອຍໄດ້ຫຼາຍເນາະ. ເປົ້າໝາຍມື້ນີ້ກໍຄືຫອຍກັບກີ້ເນາະ ວ່າຊິໄດ້ຫຼາຍ ຫຼືໄດ້ໜ້ອຍສ່ຳໃດເນາະ. ເອົາຖົງນີ້ໄປໃສ່ ເພິ່ນວ່າເຕັມຖົງນີ້ແລ້ວພໍເນາະ. ດຽວເບິ່ງວ່າຊິໄດ້ປາ ຫຼືວ່າໄດ້ຫອຍກັບກີ້ ຫຼືວ່າໄດ້ແມ່ນຫຍັງເນາະ. ມື້ນີ້ໄປນຳສະຫາຍຍິນເນາະ. ດຽວອອກເດີນທາງໄປເລີຍເນາະ ເຮົາເນາະ. ເນາະ ຕອນນີ້ກຳລັງເດີນທາງໄປເນາະ ເດີນທາງໂດຍລົດຈັກນີ້ແຫຼະ. ມື້ນີ້ໄປສອງຄົນກ່ອນ ໄປທົດລອງເບິ່ງກ່ອນເນາະ ໄປສອງຄົນທົດລອງເບິ່ງກ່ອນ. ຄັນວ່າມີຫຼາຍ ຫຼືວ່າມີສະຖານທີ່ງາມໆ ຊິພາລູກພາເມຍໄປເນາະ. ອັນນີ້ໄປທົດລອງກ່ອນ. ດຽວໄດ້ໄປເບິ່ງນຳກັນເລີຍ. ນີ້ເນາະ ອັນນີ້ແມ່ນທາງເຮົາໄປເນາະ ເສັ້ນທາງເຮົາໄປ. ລຸກຄຸຍຄຸຍໄປເລີຍເນາະ. ບາງທີກໍເປັນເພິ່ນຢາງ. ເອົາເນາະ ເສັ້ນທາງມັນສັ້ນໂພດ ກໍເລີຍວ່າໄດ້ຍ່າງເອົາເນາະ. ເບິ່ງແຕ່ສະພາບເສັ້ນທາງນີ້ແຫຼະ. ນີ້ຫ້ວຍຢູ່ທາງລຸ່ມຫັ້ນເນາະ ຫ້ວຍນະ. ອັນນີ້ແມ່ນປ່າພູຫົວໂລ້ນລະ ເຂົາເຈົ້າແຄ້ວກຳລັງຊິປູກຢາງ. ນີ້ແມ່ນສວນຢາງເນາະ. ຕອນນີ້ເຮົາກໍມາໃກ້ໆຊິຮອດຫ້ວຍລະ ໃຊ້ເວລາເດີນທາງປະມານ 30 ນາທີເນາະ. ໃກ້ກໍປະມານ 30 ນາທີນີ້ແຫຼະ. ເຮົາຍ່າງຜ່ານສວນງົວເຂົາເຈົ້າໄປນີ້ ແລ້ວກະລົງຕັດເຂົ້າຫ້ວຍເລີຍ. ມື້ນີ້ນາຍພານຍິນເພິ່ນຊິຈັດການເນາະ ເລື່ອງອາຫານການກິນ. ລ່າປາ ລ່າປາ ແຕ່ວ່າຊື້ໝີ່ມາເຜື່ອໄວ້ລະ ຢ້ານບໍ່ໄດ້ປາ ກໍເລີຍວ່າເອົາໝີ່ອັນລ່າມເອົາມື້ນີ້ ຄັນວ່າບໍ່ໄດ້ປາເນາະ. ໝີ່ປ້ອງກໍມີ ໝີ່ເປັນນ້ຳ. ຈັກໜ້ອຍໄປເຈີກັນຢູ່ຫ້ວຍເລີຍ. ເນາະ ເບິ່ງສຳພາລະຂອງເຮົາເອົາມາເນາະ ອາຫານການຢູ່ການກິນ ມີນ້ຳເນາະ ແລ້ວກະອັນໃສ່ປາ ຄ້ອງເນາະ ບ້ານຂ້ອຍເອີ້ນຄ້ອງ ບ້ານເຈົ້າເອີ້ນຫຍັງ ຄອມເມັນບອກໄດ້ເດີ. ອາຫານສຳຮອງເນາະ ອາຫານສຳຮອງມີໄວ້ໆ ແລະສິ່ງທີ່ຂາດບໍ່ໄດ້ເນາະ ການມາກິນເຂົ້າປ່າກໍຄືນີ້ເນາະ ພີ່ນ້ອງເສືອເນາະ ຊື້ມາໜ້ອຍໜຶ່ງ ແລ້ວກະມີເຂົ້າ ມີໝາກເຜັດ ໝາກເຂືອ ມີເກືອ ແປ້ງນົວເນາະ ຢູ່ໃນນີ້ລະ. ດຽວໄປເບິ່ງບັນຍາກາດນຳກັນວ່າເຮົາຈະໄດ້ປາໜ້ອຍໄປປາຫຼາຍສ່ຳໃດເນາະ. ງົມເອົາໄດ້ປາ ກິນເອັມຮ້ອຍຊະກ່ອນ. ເນາະ ເຮົາມາຮອດຫ້ວຍແລ້ວ ເຮົາກໍຈະເລາະຫ້ວຍລົງໄປກ່ອນເນາະ ເລາະໄປຕັ້ງທາງລຸ່ມພຸ້ນ ຕັ້ງທາງລຸ່ມພຸ້ນ ແລ້ວກໍດຳຂຶ້ນມາເນາະ ເພາະວ່າເຄື່ອງເຮົາເອົາໄວ້ເທິງຫັ້ນແຫຼະເນາະ. ຈະມາກິນເຂົ້າຢູ່ບ່ອນຈຸດເລີ່ມຕົ້ນເນາະ. ອັນນີ້ເຮົາກະຍ່າງລົງໄປກ່ອນ ດຽວໄປເບິ່ງວ່າຈະໄດ້ປາໜ້ອຍປາຫຼາຍສ່ຳໃດເນາະ. ນີ້ແມ່ນຫວ່າງທຳອິດ ລົງໄປລະ ເບິ່ງວ່າຈະໄດ້ຫຼືບໍ່. ເບິ່ງຊົງນີ້ຄືຈະບໍ່ຄືຈັກໜ້ອຍເນາະ. ຕອນນີ້ກໍມາລົງຫຼິ້ນນ້ຳກ່ອນ ແກ້ຮ້ອນເນາະ ເພາະວ່າມັນຮ້ອນຫຼາຍ. ນ້ຳກໍຖືວ່າໃສພໍສົມຄວນເນາະ. ເນາະ ອັນນີ້ແມ່ນຫອຍເຮົາເກັບໄດ້ເມື່ອກີ້ນີ້ເນາະ. ອັນນີ້ຂະໜາດຢູ່ບ່ອນແນວນີ້ຊື່ໆເນາະ ຍັງມີສ່ຳນີ້ເນາະ. ແລ້ວບ່ອນທີ່ມັນຈະມີຫຼາຍແທ້ໆແມ່ນຢູ່ແຖວອັນຮາກຕົ້ນໄຂ່ເນາະ ຮາກຕົ້ນໄຂ່ ຫຼືວ່າແຖວທີ່ວ່າມີນ້ຳໄຫຼເຂົ້າມາຕະຫຼອດຫັ້ນນະ. ເສຍດາຍເຮົາບໍ່ໄດ້ເອົາໜ້າກາກມາເນາະ ຫົວໜ້າຍິນບໍ່ເອົາມາໃຫ້ ເພິ່ນວ່າມີແລ້ວຊັ້ນ ເພິ່ນລະບໍ່ເອົາມາໃຫ້ເນາະ ກໍເລີຍໄດ້ງົມໆທ້າວໆເອົາ ງົມໆທ້າວໆນີ້ ຈັກຊິໄດ້ໜ້ອຍໄດ້ຫຼາຍສ່ຳໃດບໍ່ຮູ້ເດ້ນີ້ເນາະ. ເຮົາງົມບາດໜຶ່ງກໍໄດ້ຢູ່ສີ່ໂຕຫ້າໂຕເນາະ ບາດໜຶ່ງເນາະ. ໄປງົມຕໍ່ບາດນີ້. ເມື່ອກີ້ເປັນບັ້ງເລິກເນາະ ເຮົາບໍ່ລົງ ເຮົາຂ້າມມາ ດຽວຖ້າເກັບຢູ່ເທິງເບິ່ງ. ໄດ້ສາມໜ່ວຍ. ໂອ້ຍ ຕົກເບິດ ຫຼາຍຢູ່ເນາະ. ເນາະ ຮອດບ່ອນພັກກິນເຂົ້າແລ້ວເນາະ. ພໍດີເຮົາໄດ້ສະຖານທີ່ທີ່ວ່າເໝາະສົມແກ່ການປຸງແຕ່ງອາຫານເນາະ. ດຽວມາເບິ່ງຜົນງານຫົວໜ້າຍິນເບິ່ງ ເບິ່ງຜົນງານເພິ່ນໄດ້ຫຼາຍສ່ຳໃດເນາະ. ເພິ່ນວ່າໄດ້ປາແຕ່ສາມໂຕຊະ ແທ້ຫຼືບໍ່ແທ້ເນາະ. ໜັກຢູ່ເນາະ ຫາກໜັກຫອຍ ບໍ່ແມ່ນໜັກປາ. ເບິ່ງຜົນງານເພິ່ນ ໄດ້ຮອດຫົກປຸ້ມ. ພໍກິນຢູ່. ຕອນນີ້ພໍ່ຄົວ ເປັນທັງນາຍພານ ເປັນທັງພໍ່ຄົວເນາະ ເພິ່ນກຳລັງປຸງເນາະ ກຳລັງປຸງ ຊິເຮັດລາມປາເນາະ. ສ່ວນປະສົມມີຫຍັງແດ່? ເຜັດ ເກືອ ແປ້ງນົວ ແລ້ວ ຄວາມບໍ່ມີ ໝາກເຜັດ ເກືອ ແປ້ງນົວເນາະ ໝາກທຽມ ໂອ້ ຕົວເລືອກ ເຮັດສະບັງນີ້ໄວ້ເລີຍ. ຫຼັງຈາກເຮັດສະແລ້ວ ເຮົາກໍເຕີມນ້ຳ ແລ້ວກໍເອົາປານີ້ໃສ່ເນາະ. ເນາະ ຂັ້ນຕອນນີ້ກໍແມ່ນລ້າງເອົາປາເນາະ ລ້າງເອົາປາມາໃສ່ບັງນີ້. ຫຼັງຈາກເອົາປາໃສ່ບັງແລ້ວ ເຮົາກໍເຕີມນ້ຳ ແລ້ວກໍຄ້າງເລີຍເນາະ. ຕອນນີ້ກໍຮອດຂັ້ນຕອນການຄ້າງໝໍ້ແລ້ວເນາະ ຫຼືວ່າຄ້າງບັງແລ້ວຕອນນີ້. ແມ່ນເນາະ ມັນກໍຟົດແລ້ວເນາະ ຕົ້ມໝີ່ເຮົາກໍເລີ່ມຟົດລະ ນີ້ເນາະ ເລີ່ມຟົດລະ ອັນນັ້ນກໍຟົດ ດຽວລໍຖ້າກິນມື້ນີ້ນະ. ອັນນີ້ແມ່ນໝີ່ກ່ອນເນາະ ເນາະ. ເອົາໄວ້ເນາະ. ເບິ່ງແມ່ທູມຶງເດ້ ບໍ່ວ່າໝົດລະນີ້. ເອີ ເອົາເຄິ່ງໜຶ່ງ ບໍ່ຄ່ອຍເປັນຈຸດດິນ. ນີ້ຂອງແທ້ເນາະ ຖອກ ຖອກລົງກວາງເອົາຍິນ. ຖອກແລ້ວຖອກລົງກວາງ ມຶງຈັບບັງຂຶ້ນແມ່ ຄືແມ່ ເອີ ຈັບຂຶ້ນມາໂຈມນີ້ ຕໍ່ນີ້ເດີ ຖອກນ້ຳອອກກ່ອນເດີ. ຕົກຊັ້ນ ໂຈມຂຶ້ນມາແມ່. ເອີ ເອົານ້ຳມັນກ່ອນເນາະ. ເຮີ້ຍ ມັນບໍ່ອອກ. ໃສ່ຫູນີ້ ໃສ່ຫູ. ຮ້ອນ. ພວກກໍບໍ່ດຽວແລ້ວ. ອັນນີ້ຄືຄວາມເນາະ. ໄປຫ້ອຍກະຕຽມນັ້ນ. ພີ້ນະ ພີ້ລົງໄປລຸ່ມມັນນີ້ ຫຶ ພີ້ຫ້ອຍລົງໄປລຸ່ມ. ເບິ່ງອາຫານນະແຊບນະແຊບເນາະ. ຊີມບາດນີ້. ໂອ້ ບ່ວງນີ້ບໍ່ໄດ້ຜົນ. ລະບ່ອນມີໄຂ່. ເອົາຂວດນົວອອກມາເດີ. ກິນໄປກ່ອນ. ຈາງ. ວ່າງໆ ກໍບໍ່ມີ. ແຊບບໍ່ເວົ້າ. ປະຫຼາດເນາະ. ຄັກເດ້. ເນາະ ແຊບແຮງເນາະ ຈົນຮູບຖ້ວຍເນາະ ຈົນຍາວຊິຮູບເລີຍ. ຄັກສຸດ. ກິນເຂົ້າອີ່ມແລ້ວບັດນີ້ ກິນເຂົ້າອີ່ມແລ້ວກໍຈະໄດ້ພັກຜ່ອນ ເດີນທາງກັບແລ້ວບັດນີ້. ມື້ໃດອີ່ມແຊບບໍ່ມື້ນີ້? ແຊບແທ້. ມື້ໜ້າພາເມຍມາ ມື້ໜ້າເນາະ. ມື້ນີ້ມາທົດລອງທາງກ່ອນ.